ສະບາຍດີທຸກຄົນ, ມື້ນີ້ພໍ່ອາໂນຈະພາມາເບິ່ງຮ້ານອາໂນການກະເສດເນາະ. ສ້າງໃກ້ເຮັດຈະແລ້ວແລ້ວ ປະມານ 80% ແລ້ວ. ຢູ່ທາງບ້ານຫຼັກຂາວ ເມືອງທ່າແຕງພີ້ເດີພີ່ນ້ອງ. ໃຜກາຍໄປກາຍມາກະແວ່ອຸດໜູນແດ່ເດີ ໃກ້ຈະເປີດແລ້ວ. ແຕ່ດຽວກ່ອນທຸກຄົນ, ມື້ນີ້ພໍ່ອາໂນຈະພາມາເບິ່ງສວນທາງດ້ານຫຼັງຮ້ານອາໂນການກະເສດເນາະ ວ່າມີຫຍັງແດ່ເນາະ. ບອກໄດ້ເລີຍຄຳດຽວວ່າສຸດຍອດຫຼາຍ. ມີເຄື່ອງປູກຂອງຝັງຂອງປະຊາຊົນເຂດນີ້ຫຼາກຫຼາຍຢ່າງເນາະ. ສ່ວນໃຫຍ່ຈະເປັນພວກຜັກ. ນີ້ໆ ເຫັນບໍ່ນີ້? ນີ້ເຂົາໄຖ ໄຖເນາະ ບໍ່ຮູ້ວ່າຊິເຮັດຫຍັງເນາະ ໜ້າຈະປູກຜັກເນາະ. ໄຖທັງສອງຂ້າງເລີຍ. ເຮົາກໍຂີ່ລົດໄປເນາະ ຂີ່ລົດໄປກັບແມ່ອາໂນສອງຄົນເນາະ ຕືດໆໆເນາະ. ຂີ່ໄປຂີ່ໄປເນາະ ເລາະເບິ່ງເຄື່ອງປູກຂອງຝັງຂອງປະຊາຊົນເຂດນີ້ເນາະ. ແລ້ວເຮົາກໍໄດ້ມາເຫັນເນາະ ບໍ່ຮູ້ວ່າແມ່ນຜັກຫຍັງເນາະ ຂີ່ໄປໄກໆກ່ອນເນາະ ຂຽວໆນີ້ເນາະ. ໂອ້ ແມ່ນຜັກຊູເນາະ ຫຼືອັນນີ້ວ່າຜັກກະຫຼ່ຳເນາະ ຜັກກະຫຼ່ຳທີ່ເຮົາກິນເນາະ ໜ່ວຍມົນເນາະ. ນີ້ມັນກຳລັງເປັນເບ້ຍຢູ່ ມັນບໍ່ທັນໃຫຍ່ເນາະ. ອັນນີ້ທາງຂ້າງນີ້ເຮົາກໍປູກຜັກກະຫຼ່ຳຄືກັນເດີ. ເຮົາເກັບທາງຂ້າງນີ້ເປັນຫົວແລ້ວ ແຕ່ເບື້ອງນີ້ຍັງເປັນຂຽວໆ ຍັງບໍ່ທັນໃຫຍ່ເນາະ. ຍັງເກັບກ່ຽວບໍ່ທັນໄດ້. ໂອ້ ງາມແຮງເນາະ. ແລ້ວຂີ່ໄປອີກຕົວໜຶ່ງກໍເຫັນ ອີ່ຫຍັງກໍບໍ່ຮູ້ເນາະທຸກຄົນເນາະ. ໂອ້ ມັນເປັນອັນນັ້ນເນາະ ເຂົາເຈົ້າປູກຜັກໃນຮົ່ມເນາະ ເປັນຜັກ ເຂົາບໍ່ຮູ້ວ່າເອີ້ນຜັກຫຍັງເນາະ ແບບຜັກທີ່ວ່າປູກໃນນ້ຳຫັ້ນນະ ເປັນຈອກເປັນຈອກນ້ອຍໆເນາະ ງາມແຮງເນາະ. ເຮົາແນມເຂົ້າໄປນຳ ແຕ່ວ່າແນມກ້ອງນີ້ອາດຈະບໍ່ເຫັນ ແຕ່ວ່າຕົວຈິງອະ ນີ້ຜູ້ໃດນີ້ ໂອ້ຍ ແມ່ອາໂນກັບພໍ່ອາໂນມາຂີ່ລົດເລາະຫຼິ້ນແທ້ນີ້ເນາະ. ຖິ້ມອາໂນໄວ້ກັບແມ່ເຖົ້າເນາະ ແມ່ເຖົ້າຊິຫາຍຫົວແຫຼະ ກະຢ່າລະເນາະ. ເລາະເສີຍເນາະ ຕຸດໆໆ ຂີ່ລົດເລາະເສີຍເນາະ. ເລາະບ້ານເນາະ ສັງເກດຫຼານໆເນາະ. ໂອ້ຍ ນີ້ແມ່ນຫຍັງທຸກຄົນ? ນີ້ແມ່ນຫຍັງນີ້? ໂອ້ ຕົ້ນຫຍັງນີ້? ຕົ້ນມະເຂືອທຸກຄົນ. ໂອ້ ຕົ້ນມະເຂືອ ພວມເຄີຍເຫັນຕົ້ນມະເຂືອເນາະ. ສ່ວນໃຫຍ່ເຫັນແຕ່ໝາກມັນເນາະ ນີ້ໝາກມັນເນາະ. ໂອ້ ໂອ້ ສວນເພິ່ນນ້ອຍໆເນາະ ພຸ້ນ ແນມສຸດຫູສຸດຕາເລີຍເນາະ. ໂອ້ ກວ້າງແຮງ ກວ້າງແຮງ. ເຈົ້າຂອງສວນນີ້ກໍຍິ້ມແດ່ ຊັບແຊວເງິນເນາະ. ມະເຂືອກໍລາຄາແພງຢູ່ເນາະ. ໂອ້ ຕາສະອອນເນາະ ສວນເນາະ ງາມ. ຂີ່ມາ ໂອ້ ທຸກຄົນ ແມ່ນຫຍັງນີ້? ຕົ້ນກະໂພດ ວ້າ ງາມແທ້ເດ້ ຕົ້ນກະໂພດເນາະ. ຕົ້ນກະໂພດ ໃບຂຽວ. ຄັກຫຼາຍ ຄັກຫຼາຍ. ມີຕົ້ນກະໂພດ ແລ້ວກະມີຜັກຊູເນາະ. ອາດຈະເປັນເຈົ້າຂອງຄົນດຽວກັນເນາະ. ໂອ້ ສຸດຫູສຸດຕາ. ສ່ວນໃຫຍ່ຈະເປັນຜັກຊູ ຜັກກະຫຼ່ຳເນາະ. ໃນເຂດນີ້ ບ້ານຫຼັກຂາວ ເຂດເມືອງທ່າແຕງ. ຂີ່ມາອີກກະຊິເຫັນຕົ້ນກາເຟເນາະທຸກຄົນເນາະ. ຕົ້ນກາເຟ ຕົ້ນກາເຟຕົ້ນນ້ອຍໆ ເຂົາເຈົ້າກຳລັງປູກໃໝ່ ກະປູກຜັກຊູໃສ່. ດຽວເຮົາກັບມາຈອດລົດເບິ່ງເນາະ. ຈອດລົງເບິ່ງໃກ້ໆວ່າ ເບິ່ງຜັກຊູເນາະ ເບິ່ງລາດເບິ່ງລາວເນາະ. ຄັນວ່າພໍລັກເຮົາກໍຊິລັກເນາະ ແຕ່ວ່າເຈົ້າຂອງກໍແນມເບິ່ງເລີຍເນາະ ຄືບໍ່ກ້າລັກ. ຖ່າຍ ຂໍ ຮ້ອງໃສ່ວ່າຂໍຖ່າຍຄລິບຊື່ໆເດີ. ກໍຮ້ອງໃສ່ເພິ່ນວ່າ ນີ້ໆ ຮ້ານຂ້ອຍຢູ່ນີ້ ຊິເປີດໃໝ່ນີ້ວ່າ ຮ້ານອາໂນການກະເສດ ຊື້ປຸ໋ຍໃສ່ເດີ ມາສົ່ງເຖິງທີ່ເລີຍ ບໍ່ມີເງິນກໍຕິດໜີ້ກັນໄດ້ເນາະ ບໍ່ວ່າກັນນະ. ຂອບໃຈທຸກຄົນເດີທີ່ເບິ່ງຄລິບນີ້ເດີ. ໂຊກດີເບິດທຸກຄົນເດີ. ໂອ້ ເກັກຫຼໍ່ອີກເນາະ ໃນຄົນມັນຫຼໍ່ເນາະ ບໍ່ຕີກັນເນາະ. ຂອບໃຈທຸກຄົນເດີ.